ນີ້ສາມາດຂຽນເປັນ5ຄູນ5 ໄດ້ ເພາະ5ຄູນ5 ສຳລັບເລກສ່ວນທີສອງນີ້ ທາງເທິງສາມາດຂຽນເປັນ15ຄູນໃຫ້1 ເພາະ15ຄູນ1 ກໍເທົ່າ15. ສະບາຍດີ, ວິດີໂອນີ້ຈະພານັກຮຽນມາຮຽນຮູ້ ແລະ ແກ້ບົດຝຶກຫັດວິຊາຄະນິດສາດຊັ້ນ ມ.2 ເຊິ່ງຈະພາມາແກ້ບົດຝຶກຫັດຂໍ້ທີສອງຢູ່ໃນບົດທີຫົກ. ສຳລັບຂໍ້ທີສອງນີ້ ເພິ່ນວ່າຈົ່ງຄັດຈ້ອນເລກສ່ວນລຸ່ມນີ້ແລ້ວຄິດໄລ່. ສະເພາະຄລິບນີ້ຈະພານັກຮຽນມາແກ້ຂໍ້ E ແລະ ຂໍ້ F ເທົ່ານັ້ນ, ເພາະວ່າຂໍ້ A B C D ແມ່ນໄດ້ພານັກຮຽນເຮົາແກ້ຢູ່ໃນຄລິບກ່ອນແລ້ວ. ຂໍ້ E ນີ້ເພິ່ນໃຫ້ມາເປັນ E ເທົ່າກັບ14 ສ່ວນ 12 ລົບໃຫ້25 ສ່ວນໃຫ້ 30 ແລະ ຈະໄດ້ 14 ນີ້ເຮົາສາມາດຂຽນໄປເປັນ2ຄູນ7 ເພາະ2 7 ເທົ່າກັບ 14. 12 ນີ້ກໍສາມາດຂຽນໄປເປັນ2ຄູນ6 ເນາະ, ເພາະວ່າ2ຄູນ6 ເທົ່າ 12 ແລ້ວຈຶ່ງລົບໃຫ້25. ຕົວເລກ25 ນີ້ສາມາດຂຽນເປັນ5ຄູນ5ໄດ້ ເພາະ5ຄູນ5 ເທົ່າກັບ 25. ຕົວເລກ30ຢູ່ທາງລຸ່ມນີ້ສາມາດຂຽນເປັນ5ຄູນໃຫ້6 ເພາະ5ຄູນ6 ເທົ່າກັບ 30ນະ. ບັດນີ້ຢູ່ໃນເລກສ່ວນທີໜຶ່ງນີ້ ສອງກັບສອງນີ້ຫານອອກ ຍັງເຫຼືອ7 ສ່ວນ6ນະ ລົບໃຫ້ຫ້າຫານຫ້າ ຍັງເຫຼືອແຕ່5 ສ່ວນ6ນະ 5 ສ່ວນ6. ມາຮອດນີ້ ສອງເລກສ່ວນນີ້ມີພູດຄືກັນ. ຖ້າພູດຄືກັນແລ້ວ ເຮົາຮັກສາພູດໂຕດຽວ ເຊິ່ງຈະຮັກສາເລກຫົກໂຕດຽວ ແລະ ເອົາຈຳນວນພູດຂອງສອງເລກສ່ວນນີ້ລົບກັນ ເຊິ່ງຈະໄດ້ເຈັດລົບໃຫ້ຫ້າ ເທົ່າກັບເຈັດລົບຫ້າຍັງເຫຼືອສອງ ສ່ວນໃຫ້ຫົກ. ມາຮອດນີ້ ເລກສອງທາງເທິງນີ້ສາມາດຂຽນເປັນ2ຄູນ1ໄດ້ ແລະ ຈຶ່ງສ່ວນໃຫ້ເລກຫົກທາງລຸ່ມນີ້ຂຽນເປັນ2ຄູນ3ໄດ້ ເພາະວ່າ2ຄູນ3 ເທົ່າ6. ເລກສອງຕົວນີ້ກັບໂຕທາງລຸ່ມນີ້ຫານອອກ ສຸດທ້າຍຍັງເຫຼືອ1 ສ່ວນ3 ສະແດງວ່າຂໍ້ E ນີ້ເທົ່າກັບ1 ສ່ວນ3. ຕໍ່ໄປເຮົາພາກັນໄປແກ້ຂໍ້ F. ສຳລັບຂໍ້ F ນີ້ເພິ່ນໃຫ້ມາເປັນ F ເທົ່າກັບ12 ສ່ວນໃຫ້ 12 ລົບ15 ສ່ວນໃຫ້ 30 ບວກໃຫ້9 ສ່ວນໃຫ້6ນະ. ບັດນີ້ເຮົາຈະຄັດຈ້ອນແນວໃດ? ສຳລັບເລກສ່ວນທີໜຶ່ງ 12 ສ່ວນ 12ນີ້ໄດ້ໜຶ່ງ ຂຽນໜຶ່ງໃສ່ເລີຍ. ຕໍ່ມາ ໝາຍລົບນີ້ຂຽນຄືນ. ເລກສ່ວນທີສອງ ເຮົາຈະຄັດຈ້ອນແນວໃດ? ສຳລັບເລກສ່ວນທີສອງນີ້ ທາງເທິງສາມາດຂຽນເປັນ15ຄູນໃຫ້1 ເພາະ15ຄູນ1 ກໍເທົ່າ 15. ທາງລຸ່ມນີ້ 30ນີ້ສາມາດຂຽນເປັນ15ຄູນໃຫ້2ໄດ້ ເພາະ15ຄູນ2 ກໍເທົ່າກັບ 30 ແລະ ໝາຍບວກນີ້ຂຽນຄືນ. ເລກສ່ວນໂຕສຸດທ້າຍນີ້ ເລກເກົ້າສາມາດຂຽນເປັນ3ຄູນ3ໄດ້ ເພາະ3ຄູນ3 ເທົ່າ 9. ເລກຫົກສາມາດຂຽນເປັນ3ຄູນ2ໄດ້ ເພາະ3ຄູນ2 ເທົ່າກັບ 6. ມາຮອດນີ້ ເລກໜຶ່ງນີ້ຂຽນຄືນ ລົບໃຫ້15ຫານ 15 ຍັງເຫຼືອໜຶ່ງສອງນີ້ເນາະ ກໍໄດ້1 ສ່ວນ2 ບວກໃຫ້3ຫານ 3 ແລ້ວເລກສ່ວນທີສາມນີ້ຍັງເຫຼືອ3 ສ່ວນ2 ກໍຂຽນ3 ສ່ວນ2. ມາຮອດນີ້ ຖືວ່າເລກໜຶ່ງນີ້ເຮົາກໍສາມາດຂຽນໄປເປັນ2 ສ່ວນ2ໄດ້ນະ ເພື່ອໃຫ້ມີພູດຄືກັບສອງເລກສ່ວນນີ້ ແລ້ວຈຶ່ງລົບໃຫ້1 ສ່ວນ2 ບວກໃຫ້3 ສ່ວນ2. ມາຮອດນີ້ ສາມເລກສ່ວນນີ້ມີພູດຄືກັນໝົດ, ສະນັ້ນເຮົາກໍຮັກສາພູດໂຕດຽວ ຄືສອງ ແລ້ວຈຶ່ງເອົາຈຳນວນພູດນີ້ມາລົບ ແລ້ວກໍບວກເຂົ້າກັນນະ ໄດ້ສອງ ໝາຍລົບນີ້ຂຽນຄືນ ລົບໜຶ່ງ ແລ້ວຈຶ່ງບວກໃຫ້ສາມ. ມາຮອດນີ້ ຖືວ່າເຮົາກໍມາໄລ່ເລກທຳມະດາ ສອງລົບໜຶ່ງກໍຍັງເຫຼືອໜຶ່ງ, ໜຶ່ງບວກສາມກໍເປັນສີ່, ສີ່ຫານສອງເທົ່າກັບສອງ ສະແດງວ່າຂໍ້ F ນີ້ເທົ່າກັບສອງ.